ມື້ນີ້ເຮົາຊິມາກິນແຈ່ວໝາກມ່ວງທຸກຄົນ ແຈ່ວຜົງ ແຕ່ວ່າເຮົາເຮັດເຜັດບໍ່ແຮງເນາະ ເພາະວ່າເຮົາກິນເຜັດບໍ່ໄດ້. ມາເບິ່ງຄວາມກອບຂອງໝາກມ່ວງ. ອັນນີ້ກໍເຜັດແລ້ວທຸກຄົນ. ແຊບ. ຖ້າວ່າເຮັດແຈ່ວນ້ຳປາຈະແຊບກວ່ານີ້ ແຕ່ເຮົາຢາກສົ້ມແຮງ ເຮົາເຮັດບໍ່ທັນ. ຂໍຕົວໄປກິນສົ້ມກ່ອນທຸກຄົນ ກິນໃຫ້ເບິ່ງເທົ່ານີ້ແຫຼະ.